ຂ້າພະເຈົ້າເປັດອິນດີ້ ເປັນເຈົ້າຂອງລົດໄທເທນຽມ 3 ສີດຳຄັນນີ້. ແມ່ນລະ ອອກລົດໄດ້ 1 ເດືອນ ແລ້ວກະຮູ້ສຶກວ່າມີຫຼາຍໆສິ່ງຫຼາຍໆຢ່າງທີ່ປະທັບໃຈຫຼາຍ ແລ້ວກະຢາກບອກຕໍ່. ສຳລັບລຸ້ນນີ້ເນາະ ກໍຖືວ່າເປັນລົດລຸ້ນທີ່ເປັນຂັບເຄື່ອນສີ່ລໍ້ຕະຫຼອດເວລາທີ່ຂ້າພະເຈົ້າເລືອກມາ ແລ້ວກະແທດເໝາະກັບບ້ານເຮົາທີ່ເປັນຫົນທາງທີ່ມີຂຸມຫຍັງຫຼາຍທີ່ພວກເຮົາໄປ. ຊ່ວງລ່າງເປັນຊ່ວງລ່າງອອຟໂຣດແໜ້ນ ແຕ່ໃຫ້ຄວາມນິ້ມນວນ ເວລາທີ່ເຮົາຂີ່ ບໍ່ໄດ້ແຂງກະດ້າງຫຍັງ ແຕ່ວ່າຮູ້ສຶກວ່າແໜ້ນ ເວລາລ້ຽວ ເວລາຕົກຂຸມຕ່າງໆ ກະຄ່ອນຂ້າງວ່າໃຊ້ງານໄດ້ດີຫຼາຍ. ສຳລັບອອບຊັນທີ່ໃຫ້ມາກັບລົດຄັນນີ້ເນາະ ກະຫຼາຍແຮງ ຫຼາຍຈົນໃຊ້ເດືອນໜຶ່ງກໍຍັງບໍ່ຄົບເທື່ອນະ. ແຕ່ສິ່ງໜຶ່ງທີ່ມັກຫຼາຍໆ ໃນການໃຊ້ຊີວິດປະຈຳວັນ ແລ້ວກະໃຊ້ຕະຫຼອດເລີຍກໍຄືກ້ອງ. ກ້ອງເພິ່ນໃຫ້ມາອ້ອມຄັນ 12 ໂຕເລີຍ. ເວລາທີ່ເຂົ້າມຸມແຄບໆ ຖອຍໄປແຄບໆ ເບາະຊິ ຈະບອກເປັນໄລຍະ ເປັນເຊັນຕີເມດເລີຍວ່າເຫຼືອຈັກ ເຫຼືອ 30 ເຊັນ ເຫຼືອ 20 ເຊັນ ຈັ່ງຊີ້ ຈະບອກລະອຽດເລີຍ. ການໃຊ້ງານກັບຄອບຄົວນະ ກໍຄ່ອນຂ້າງວ່າຖືກໃຈທັງແມ່ບ້ານແດ່ ແລະ ທັງລູກໆແດ່ ໂດຍສະເພາະເວລາທີ່ໄປຮັບລູກ ກະເຂົາເຈົ້າມີແອທາງຫຼັງເນາະ ແອທາງຫຼັງທີ່ສາມາດເປີດໃຫ້ເຂົາເຈົ້າຢູ່ທາງຫຼັງ ແລ້ວກະພື້ນທີ່ທາງຫຼັງກໍຄ່ອນຂ້າງວ່າເປັນເບາະທີ່ກວ້າງ ແລ້ວກະເຂົາເຈົ້າໃຊ້ເວລາທີ່ໄປຮັບ ເຂົາເຈົ້າໃຊ້ເຮັດກິດຈະກຳຕ່າງໆ ຢູ່ທາງດ້ານຫຼັງແບບສະດວກສະບາຍເລີຍ. ເພາະວ່າບ້ານເຮົາບາງບ່ອນສາມາດຂຶ້ນຟຸດບາດໄປຈອດໄດ້ເນາະ ເພາະວ່າພື້ນທີ່ການຈອດລົດກະຄັບແຄບແດ່ ແລ້ວກະຈຳເປັນຕ້ອງໄດ້ຂຶ້ນຟຸດບາດ. ກະຄິດວ່າລົດໄຊຂະໜາດນີ້ຊິຂຶ້ນຟຸດບາດດ້ວຍຢາງທີ່ບາງແບບນີ້ເນາະ ຢາງແບບສະປອດແບບນີ້ ຂຶ້ນຟຸດບາດແບບນິ້ມຂະໜາດເລີຍ. ເວລາຂີ່ຄັນນີ້ໄປເຮັດວຽກ ຫຼືວ່າໄປເຈີໝູ່ຄູ່ເນາະ ເຂົາເຈົ້າກໍມາທ້ວງວ່າ ໂອ້ ເຫັນຢູ່ໃນຮູບຄືວ່າຄັນນ້ອຍໆ ແຕ່ວ່າມາເບິ່ງຕົວຈິງກໍ ໂອ້ ຄັນໃຫຍ່ເນາະ. ແລ້ວກໍຮູບຊົງ ຫຼືວ່າການດີໄຊຕ່າງໆ ເຂົາເຈົ້າວ່າຖືກໃຈ ຢາກໃຫ້ພາໄປເບິ່ງຢູ່ສູນນະ ກໍເລີຍໄດ້ຈຳເປັນຕ້ອງແນະນຳໃຫ້ເຂົາເຈົ້າໄປເບິ່ງຢູ່ສູນນຳກັນເລີຍ ກໍຄືຢູ່ສູນໂພນພະເນົາເນາະ ສູນ BYD ທີ່ເພິ່ນມີຈຳໜ່າຍຢູ່ຫັ້ນ. ກະຫຼາຍໆຄົນເຂົາເຈົ້າແບບສົນໃຈແຮງ. ໄດ້ຍິນວ່າຢູ່ສູນມີຫຼາຍໆສີໃຫ້ເລືອກເນາະ ບໍ່ວ່າຊິເປັນສີດຳ ສີຂາວ ສີປອນ ຫຼືວ່າສີຂຽວເນາະ ກະສາມາດເຂົ້າໄປເລືອກໄດ້. ແລ້ວກະມີຫຼາຍໆ ທັງສີ່ລໍ້ ສອງລໍ້ເນາະ ເລີ່ມຕົ້ນມີແຕ່ 20 ປາຍພັນ ກໍຄ່ອນຂ້າງວ່າລາຄາດີເລີຍແຫຼະ.